ທາງພຸ້ນນະ ປໍ ແຕ່ທ່ຽວບໍ່ໄດ້ເລີຍເສັ້ນນີ້ ຍ່າງເມືອຍ່າງມາເຮືອນຍ່າກໍໄດ້ ໂພດໂພ ເປື້ອນແຮງພີ່ນ້ອງເອີຍ ຝົນຕົກຢູ່ບໍ່ຢ່າບໍ່ເຊົາ. ນີ້ ບ່າວບອດຂີ່ລົດມາແຕ່ອອກເຍືອງເບິ່ງທາງໃຫ້ເບິ່ງ ໂອ້ຍ ລົດເມືອເຮືອນ ລົດເມືອເຮືອນບໍ່ໄດ້ເລີຍ ຝົນຕົກ. ອີ ສະບາຍດີ ເປື້ອນແຮງວ່າຊິໄປລ້າງຕີນ ມັນເອົາໄວ້ຢູ່ໃນຖັງກະດາຍ ໂຕ່ງນ້ຳໄວ້ໃຊ້ ແລ້ວໄວ້ໃຊ້ແບບໃດຫັ້ນນະ? ໃຊ້ໄດ້ ໂຕ່ງນ້ຳສະອາດໄວ້ກິນໄດ້ ນ້ຳຝົນງາມໆ ໄວ້ກິນໄດ້ນະ. ໄວ້ລ້າງຕີນ ພຸ້ນຢູ່ຫ້ອງນ້ຳ. ນີ້ ຍາດຕິພີ່ນ້ອງກໍມາຢ້ຽມນຳລະ. ບ່າວເພັງຊິໄປໃສດຽວນີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງ ເປີດພາບຂຶ້ນຕອນເຊົ້າມື້ນີ້ກະເດີເນາະ. ໂອ້ ຝົນຕົກກະດະກະເດາະພີ່ນ້ອງເອີຍ ໄປທາງໃດກໍບໍ່ໄດ້ບາດນີ້ ເປື້ອນແຮງ. ກ່ອນອື່ນກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ ເບິດສູ່ໝູ່ສູ່ບ່ອນນຳກັນເດີພີ່ນ້ອງເນາະ. ມື້ນີ້ເຮົາກະຕອນເຊົ້າຊິໄປອັບເດດນ້ອງວິວ ໄປເບິ່ງອາການນ້ອງເພິ່ນກ່ອນພີ່ນ້ອງເອີຍ ໃຫ້ FC ເບິ່ງຊົມນຳກັນວ່າເປັນແນວໃດແລ້ວເນາະ ໄປຮອດໃສ ຕື່ນຂຶ້ນມາຕອນເຊົ້າມື້ນີ້ນະເນາະ. ໂອ້ ຝົນກະໄດ້ ເຮັດຈັ່ງໃດເນາະ ບ່າວພັດກະຍັງບໍ່ໄດ້ຊ່ວຍໜ້າລ້າງຕາຊ້ຳພີ່ນ້ອງ. ໄປ ໄປເບິ່ງນຳກັນເລີຍພີ່ນ້ອງ ຈັ່ງບໍ່ເສຍເວລ່ຳເວລາເນາະ. ບ່າວບອດກໍບໍ່ທັນຫຍັງຊິວ່າ ມີແຕ່ວ່າໄປເບິ່ງກັນເລີຍ. ນີ້ແນ່ພີ່ນ້ອງເອີຍ ທາງກະໄດ້ ເປື້ອນແຮງ ລົດມາໃກ້ບໍ່ໄດ້ເລີຍ ລົດບ່າວບອດນະ ມັນບວມມັນຫຼົ່ມເດ້ບ່ອນນະ ເລີຍບໍ່ໄດ້ເອົາມາ ຈອດໄວ້ແຕ່ຢູ່ເຮືອນຍ່າພຸ້ນ ໂອ້ ເອົາມາແຕ່ລົດຈັກມາຈອດ ລົດມັນເຂົ້າມາບໍ່ໄດ້ ມັນມາແລ້ວມັນຄາໃນນີ້ ພີ່ນ້ອງເອີຍ ມັນໄປບໍ່ໄດ້ ຍ່າງໄປແບບໃດກໍຍັງບໍ່ຮູ້ຢູ່ນີ້ ຊິຂີ່ລົດຈັກນີ້ແຫຼະເມືອ ມັນເປື້ອນແຮງເດ້ພີ່ນ້ອງເອີຍ. ໂອ້ ຈັກຊິວ່າຈັ່ງໃດ ຂີ່ລົດຄັນນີ້ລະເມືອ FC ເບິ່ງກ່ອນ ຄວາມເປື້ອນ ຕົກກະດັກກະເດາະ ໃຜຊິໄປໃສໄດ້ແບບນີ້ເນາະພີ່ນ້ອງ. ໂຄດກະເຫຼືອດອກເຮີ້ຍ. ເອົ້າ ພີ່ນ້ອງເອີຍ ໄປ ເຮືອນຊ່າງວຽງ ມາຢ້ຽມນ້ອງວິວກ່ອນ ອາການຕອນເຊົ້າ ຝົນຕົກພີ່ນ້ອງ ເບິ່ງແດ່ ທາງກະໄດ້ ຂີ່ລົດມາກະໄດ້ ຍ່າງ ຍ່າງພໍດີລົມມັນນັ້ນພີ່ນ້ອງ ລົມລິບຈູມຄ້ອງ ພຽງໜ້າແຂ້ງນີ້ຂີ້ຕົມນະ ຫັ້ນນະ ໃຜຊິໄປຍ່າງໄດ້ຫັ້ນ ມາຍາດກັນກິນເຂົ້າພຸ້ນ ເງິນເກືອເຂົ້າມັນ ໂອ້ຍ ທາງພຸ້ນນະ ປໍ ແຕ່ທ່ຽວບໍ່ໄດ້ເລີຍເສັ້ນນີ້ ຍ່າງເມືອຍ່າງມາເຮືອນຍ່າກະໄດ້ ໂພດໂພ ເປື້ອນແຮງພີ່ນ້ອງເອີຍ ຝົນຕົກຢູ່ບໍ່ຢ່າບໍ່ເຊົາ. ນີ້ ບ່າວບອດຂີ່ລົດມາແຕ່ອອກເຍືອງເບິ່ງທາງໃຫ້ເບິ່ງ ໂອ້ຍ ລົດເມືອເຮືອນ ລົດເມືອເຮືອນບໍ່ໄດ້ເລີຍ ຝົນຕົກ. ໂອ້ຍ ວ່າຊິມາລ້າງຕີນ ບັດຢູ່ໃນເບິດຖັງກະໄດ້ ຮະ ຊິໃສ ໄປຢູ່ເຮືອນສາວເທືອງພຸ້ນແຫຼະ. ແລ້ວຈັ່ງມາເນາະ. ເອົາ ສະບາຍດີ ສະບາຍດີ. ເປື້ອນແຮງວ່າຊິໄປລ້າງຕີນ ມັນເອົາໄວ້ຢູ່ໃນຖັງກະດາຍ ໂຕ່ງນ້ຳໄວ້ໃຊ້ ແລ້ວໄວ້ໃຊ້ແບບໃດຫັ້ນນະ? ໃຊ້ໄດ້ ໂຕ່ງນ້ຳສະອາດໄວ້ກິນໄດ້ ນ້ຳຝົນງາມໆ ໄວ້ກິນໄດ້ນະ. ໄວ້ລ້າງຕີນ ພຸ້ນຢູ່ຫ້ອງນ້ຳ. ນີ້ ຍາດຕິພີ່ນ້ອງກໍມາຢ້ຽມນຳລະ. ບ່າວເພັງຊິໄປໃສດຽວນີ້? ໄປຖິ້ມເຂົາເດ້. ໄປເປັນພານຜູ້ເສຍຊີວິດ. ອໍ. ສົ່ງ ສົງການມື້ນີ້ ຝົນກໍບໍ່ເຊົາ ຝົນກໍບໍ່ເຊົາ ໃສ່ຊຸດກັນຝົນໄປເລີຍ. ຊິເອົາລົດໃຫຍ່ ມັນຄືບໍ່ເໝາະສົມແທ້ ບໍ່ເໝາະແບບໃດຫັ້ນນະ ຄົນບໍ່ຫຼາຍ. ແຫຼະ ອ້າຍເຈົ້າບໍ່ໄປວ່າ ຂຶ້ນມາກິນກາແຟແລ້ວ ຄືວ່າ ໝໍຊິເອົາລົດໃຫຍ່ໄປບໍ ເຂົາວ່າ ເພິ່ນບໍ ຜູ້ໃດຊິຂີ່ລົດຈັກຕາກຝົນຈັກເທື່ອນີ້ ຜູ້ໃດນີ້ນະ ເຮັດ ຈັກຜູ້ໃດເຮັດຫຍັງອັນນີ້ ດິນນີ້ແຫຼະເຮັດ ພຽງແກ່ນ ແກ່ນເຮັດແຕ່ມື້ໃດ ຫາກະເຮັດຄາວນັ້ນລະ ແມ່ນຢູ່ນີ້ ຍັງເນາະ ລະດັບ ຍັງແລ້ວ ໄປ ໄປນັ່ງຕຽງພຸ້ນ ຫາກິນກາແຟໄດ້ໄໝ ເພີ່ມຂຶ້ນລະ ເຮີ້ຍ ສຽບນ້ຳໃຫ້ອີກເດີ ເອົາກາແຟນີ້ໃຫ້ນີ້. ລຸງວຽງຕຽມຊິໄປໃສ ຄືໃສ່ຊຸດແບບນີ້ນີ້? ໂອ້ຍ ໄປຈອບງົວແລ້ວ ມາແຕ່ເປັນທິດແລ້ວບໍ່ໄດ້ ເຈັບຂິວເດ້ ຊິໄປຈອບງົວ ຈອບງົວເບິ່ງນ້ຳນະ ອັນລຽບນ້ຳລຽບໃນນານີ້ແຫຼະ ຈອບນາເລີຍ. ອໍ ບືນເຮັດແລ້ວມັນໄດ້ວຽກແລ້ວ ນ້ອງກໍໄຄແດ່ແລ້ວ ຍາດວຽກກໍເຮັດໄປນ້ອຍໆເນາະ. ເຮັດແນວໃດ ຢ່າຝົນຄືຕົກຢູ່ຫັ້ນແທ້ ກໍຢ່າມັນແລ້ງ ຄັນໄດ້ຝົນຕົກນະ ເຂົ້າມາຮອດເຮືອນແລ້ວມັນຕົກ ຕົກດອກ ດຽວມັນເປື້ອນ ໄປໃສກໍບໍ່ໄດ້ນີ້ແຫຼະ. ເປັນໄດ້ຕື່ນມາໝໍນະ ກິນເຂົ້າແລ້ວໝໍວິວນະ ບໍ່ກິນ ມັນເປັນຖ້ວຍນະ ໄຂ່ດາວກັບເຂົ້າຫຸງບໍ. ໂອ້ ເກັ່ງແຮງແທ້ເນາະ ຢາກໍກິນແລ້ວ ອາການໄອເດ້ ອາການໄອກໍເບົາລົງຫຼາຍເດ້ ເຂົາວ່າເດ້ ເຈົ້າເຊື່ອບໍ່ ດຽວນີ້ມັນເປັນຈັ່ງໃດນ້ອງເບຍຊະ ຊາ ນ້ອງເບຍເປັນຫວັດ ນ້ອງເບຍ ໂອ້ຍ ຢ່າໃຫ້ນ້ອງຕາກຝົນແລ້ວແມ່ຄຳນ້ອງ ເດີນມາຄືກະຄືກາບ ໄອນະບໍ່ປານໃດ ແຕ່ວ່າເປັນຫວັດ ຢາເຫຼືອງ ອອກໄປຊື້ເອົາຢາເຫຼືອງເດີ ຢາໄຂ້ຫວັດນະເນາະ ເປັນຫວັດ ເອົາໃສ່ຕື່ນໃສ່ນອນຕື່ນທຳອິດ ບໍ່ແມ່ນວ່າມັນເຊົາດອກ ນ້ຳມູກມັນອາດຊິ ແມ່ຊິໄປທີ່ໃດແມ່? ລາວວ່າຊິໄປພັກກະຍາ ໄປພັກກະຍານັ້ນຊິໄດ ໄປກິນທານແມ່ເຖົ້າທອງບຸນ ໄປກັບບ່າວເພັງນີ້ ກໍຊິໄປກັບນ້ອງລາວນີ້ແຫຼະ ເວົ້າໄປ ກໍໄປຊວນເອົາອ້າຍ ແຕ່ກາເຟນະ ເບິດແລ້ວ ເອົາມາສາມຖົງ ມັນໃຫ້ອັນລຸງທົມເບິດຜູ້ດຽວ ມາຂຶ້ນເບິ່ງໝໍວິວກັນເນາະ ນີ້ແຫຼະພີ່ນ້ອງ ອາການດີຂຶ້ນແລ້ວກໍ ລຸງວຽງລາວກໍຊິໄປລຽບນ້ຳນາ ລຽບເຂົ້າລາວ ໄປຖ້າດຳໄວ້ນີ້ ບໍ່ທັນໄປໃກ້ຈັກເທື່ອ ຕອນນັ້ນກໍຍັງອັນດຳ ເພາະແຕ່ອັນບໍ່ແລ້ວຊ້ຳ ນ້ອງເດ້ງ ນ້ອງໝູເດ້ງເປັນ ຕອນນັ້ນກໍເລີຍປະ ຕໍ່ຈາກນ້ອງໝູເດ້ງ ນ້ອງວິວບາດນະ ໂອ້ ໄມ້ຈັບຂຶ້ນເຮືອນນີ້ ອັນນັ້ນແລ້ວ ດອກແລ້ວ ນີ້ເດ້ພີ່ນ້ອງເອີຍ ຄອກງົວ ອັນນີ້ຄອກງົວ ອັນອີ່ປ້າແຕ້ວ ລາວບໍ່ມີກະລ່າງ ນັ້ນເດ້ ເຮືອນລາວຫຼັງນັ້ນ ເຮືອນລາວເປັນເຮືອນອັນກໍ່ພື້ນເລີຍ ເອົາງົວມາເຂົ້າຄອກຢູ່ນີ້ ຊ່າງວຽງອາໄສເອົາຝຸ່ນມັນໄປໃສ່ນາລາວ ຂຶ້ນມາເທິງກັນ ເຮັດໃດຈັ່ງຄຶດແນວນີ້ບ່າວນະ? ຄຶດເອົາລົດຈັກໄປເຮົາວ່າ ມາຖາມ ຄັນແມ່ນກາແຕ້ວແນ່ ນັ້ນແນ່ ຍັງວ່າ ຄືນເອົາ ຄືນເອົາ ບໍ່ທັນໄດ້ໄກ ນີ້ນີ້ ມັນ ກາແຕ້ວໄດ້ ລາວໄປນາແລ້ວ ລາວຄົນໜ້ອຍ ລາວ ໃສ ວິວ ສະບາຍດີນຳ ອັນ ເອົາເດ້ ສະບາຍດີ ກໍຕະໝໍນີ້ຫັນແທ້ ຮະ ຄືຫັນແທ້ ມາ ແຕ່ເຊົ້າ ເປັນແນວໃດ ກິນແລ້ວເຂົ້າມື້ນີ້ ກິນລະ ເວົ້າຈັບເຈືອໃນກວ່າໂຕກໍໄດ້ເນາະ ຈ່ອຍແທ້ຊະ ກິນຢາແລ້ວ ກິນລະ ມາ ຮະ ຢ່າຟ້າວ ເປັນໄດໂຕນັ້ນຢູ່ພຸ້ນ ຢາກມາບໍ່ກີ້? ມັນອຶດທ້ອງ ຮະ ມັນອຶດທ້ອງ ໂຕຢາກມາແຮງຕິ ມັນອຶດທ້ອງ ເປັນຫັນແຮງລະໂຕບາດນີ້ ກິນຢາເດີກີ້ເດີ ຈ່ອຍແຮງດຽວນີ້ ມີແຕ່ຜາຍຜູກແຂນຍ່າງໆຢູ່ ໃຊ້ຂ້າງນັ້ນນະ ຜູກຢູ່ບໍ່? ຍັງເບິ່ງດູ ປາດໂທ້ ກໍເລີຍຜູກຍ່າງໆຢູ່ ສ້າງເປັນອີ່ຫຼີໝໍວິວນີ້. ເອົາ ນີ້ແຫຼະພີ່ນ້ອງເອີຍ ອາການກໍໄດ້ ກໍຖືວ່າ ເອົາ ທັກທາຍສະບາຍດີກ່ອນອື່ນເນາະ ອາການນ້ອງເພິ່ນກໍຖືວ່າດີຂຶ້ນພີ່ນ້ອງເອີຍ ດີຂຶ້ນຫຼາຍ ດີຂຶ້ນຂະໜາດພີ່ນ້ອງເອີຍ. ລະວັດກໍຍັງບໍ່ໄດ້ຊ່ວຍໜ້າເລີຍພີ່ນ້ອງເອີຍ ຕື່ນນອນກໍເລີຍລຸກກິນເຂົ້າ ກິນເຂົ້າແລ້ວກໍຍ່າງມານີ້ ຝົນຕົກ. ອັບເດດອາການນ້ອງວິວໃຫ້ FC ພີ່ນ້ອງເບິ່ງນຳກັນ ຖືວ່າໄຄຂຶ້ນຫຼາຍພີ່ນ້ອງເອີຍ ພົ້ນຂີດອັນຕະລາຍແຮງອີ່ຫຼີ ຫຼັງຈາກທີ່ມື້ນັ້ນສຸດຫຼາຍແລ້ວ ແລ້ວພັດວ່າຟື້ນກັບມາເປັນຄົນພີ່ນ້ອງເອີຍ. ຍົກນິ້ວໃຫ້ທ່ານໝໍຝັ່ງໄທ ທ່ານໝໍລາວເຮົາກໍເກັ່ງຄືກັນຢູ່ພີ່ນ້ອງ ແຕ່ວ່າເຄື່ອງມັນອາດຊິບໍ່ທັນສະໄໝເຮົາ ໂຮງໝໍເພິ່ນພີ່ນ້ອງເອີຍ. ແຕ່ວ່າໄຂ້ປານໃດປານໜຶ່ງນີ້ ເຮົາກໍໄປໃນລາວເຮົານີ້ແຫຼ້ວ ຄ່າໃຊ້ຈ່າຍການໄປການມາ ເຖິງມັນຊິແພງກໍ ເຮົາແບບວ່າພໍໃຈພີ່ນ້ອງເອີຍ. FC ບາງທ່ານພີ່ນ້ອງວ່າ ຖ້າສຸດເວົ້າຂໍອະນຸຍາດນຳ ຖ້າພວກມຶງຕິວ່າແພງກໍບໍ່ຕ້ອງຂ້າມມາ ເພິ່ນວ່າ. ອັນນີ້ເຮົາກໍບໍ່ແມ່ນວ່າຕິວ່າອັນນັ້ນເດີພີ່ນ້ອງ ເຮົາກໍເວົ້າໄປແບບວ່າດ້ວຍຄວາມເຮົາບໍ່ມີຫັ້ນນະເນາະ ເຮົາກໍບໍ່ໄດ້ຕິວ່າແພງຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍ ເຮົາກໍເວົ້າໄປຕາມຄ່າໃຊ້ຈ່າຍເຮົາ. ນ້ອງວິວມາກະຄືລະເພິ່ນກະກິນເຂົ້າໄດ້ ຫຼິ້ນຢູ່ໄດ້ປົກກະຕິແລ້ວ ບາດນີ້ມີແຕ່ວ່າກິນຢາຕາມເວລາ ຕາມແພດຕາມໝໍເພິ່ນສັ່ງພີ່ນ້ອງເອີຍ. ເຮົາກະຊິອັບເດດອາການນ້ອງເພິ່ນເລື້ອຍໆຫັ້ນລະ ໃຫ້ FC ເບິ່ງເນາະ ເພາະວ່າ FC ຜູ້ເພິ່ນເປັນຫ່ວງ ຫຼືວ່າຜູ້ເພິ່ນຕິດຕາມກະຫຼາຍຄົນເນາະ. ຈັ່ງໃດກໍຂໍຂອບມົກຂອບໃຈ ຂອບບຸນຂອບຄຸນທີ່ເປັນຫ່ວງ ແລະກໍຄອຍໃຫ້ກຳລັງໃຈຕະຫຼອດມາພີ່ນ້ອງເອີຍ. ຂອບມົກຂອບໃຈອີ່ຫຼີເດີພີ່ນ້ອງເນາະ. ເອົາ ບາດນີ້ ຄລິບນີ້ກໍຊິບໍ່ຖ່າຍຍືດຍາວດອກພີ່ນ້ອງ ຊິໄດ້ຈົບຄລິບລົງຊະກ່ອນພີ່ນ້ອງ ເພາະວ່າອາການນ້ອງເພິ່ນກະບໍ່ໄດ້ເປັນຫຍັງແລ້ວພີ່ນ້ອງເອີຍ ໄອກໍບໍ່ໄດ້ໄອ ຖືວ່າດີຂຶ້ນສຸດໆແລ້ວລະ ດີຂຶ້ນມາກຈາກເກົ່າ. ນີ້ແຫຼະພີ່ນ້ອງ ເຮືອນລຸງວຽງກະນັ້ນເດ້. ນ້ອງກິຫຼິ້ນໂທລະສັບເຮັດຫຍັງຢູ່ຫັ້ນແທ້ນີ້? ນັ້ນເດ້ ນ້າບ່າວ ອ້າຍນ້ອງຂອງອີ່ແມ່ ນີ້ ເຮືອນຊານ ເຮືອນຄົວລຸງວຽງ ອັນນີ້ນະ. ນີ້ເດ້ ຜັກສະແງງຊານ ເຂົາເຈົ້າເອີ້ນນະ ບ້ານເຮົານະ ຜັກອາຕູ້ປູກເຕັມຢູ່ ແບບບ້ານໆນອກເຮົາ ສະໄໝ 40-50 ປີຄືນຫຼັງ ພີ່ນ້ອງເອີຍ. ດີໆໆ ໄດ້ກັບມາຢູ່ຖິ່ນຖານກຳເນີດຄືເກົ່າແລ້ວບາດນີ້. ມີ FC ເພິ່ນວ່າຄອມເມັນມາວ່າ ບະໃຫ້ນ້ອງວິວຄືນມາຢູ່ນຳພໍ່ນຳແມ່ ເພິ່ນວ່າ. ຂອບໃຈເພິ່ນຫຼາຍໆເດີ ທີ່ເພິ່ນເອົາໃຈໃສ່ຫ່ວງໃຍ ອັນນີ້ກໍໄດ້. ເອົ້າ ຝົນຕົກແລ້ວບາດນີ້. ນັ້ນເດ້ ເຮືອນຄົວ ອັນນີ້ວາງດັງ ກິນເຂົ້າກິນນ້ຳແບບໂບລານແຕ່ກີ້ແຫຼະພີ່ນ້ອງເອີຍ. ໂອ້ ອັນນີ້ຊິເປັນຊຸບໜໍ່ໄມ້ ອັນນີ້ລຸງວຽງຊຸບໜໍ່ໄມ້ກິນເຂົ້າ ຈັກວ່າ ເປັນຫຍັງ? ເອົາ ລຸງວຽງຊິໄປນາແລ້ວບັດນີ້. ເອົາ ລຸຍໆ ຕັ້ງຫຼັກກ່ອນເນາະ. ເອົາ ພີ່ນ້ອງເອີຍ ບາດນີ້ ກຸ້ງກັນກິນບໍ່ ເຮັດນາໄດ້ເຄິ່ງດຽວ ນາສອງທົ່ງໄດ້ເຮັດທົ່ງດຽວ. ເອົາຕາມມັນຍາກນີ້ແຫຼ້ວ. ວ່າຊິໃຫ້ລູກຊ່ອຍຢູ່ ແຮງຊ່ອຍຄັກ. ເອົາ ບາດນີ້ພີ່ນ້ອງເອີຍ ຈົບຄລິບຊະກ່ອນ. ນີ້ແຫຼະ ທາງຍ່າງກໍໄດ້ ບໍ່ແມ່ນເດ້ ທຳມະດານະ ຢູ່ບ້ານນອກເຮົາຊ່ວງນີ້ ຝົນຕົກ. ເອົາ ບາດນີ້ພີ່ນ້ອງເອີຍ ໂອເຄເດີ ຢູ່ດີມີແຮງແລ້ວບາດນີ້ເບິດ ຈັ່ງໃດກໍໄດ້ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບລົງກ່ອນເນາະ. ສະບາຍດີ.